ສະບາຍດີ ສະບາຍດີພີ່ນ້ອງປ້ອງປາຍ ມາພົບກັບຊ່ອງສາວຄູບ້ານນາຄືເກົ່າເດີພີ່ນ້ອງເດີ. ມື້ນີ້ວັນທີ 4 ເດືອນ 4 ເພິ່ນໄດ້ແຫ່ຜ້າປ່າສາມັກຄີຢູ່ທີ່ວັດຄຸ້ມໃຕ້ ບ້ານຊອກ ນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດ ເພື່ອໄປຖວາຍສ້າງຕັ້ງສະໂມສອນທີ່ໂຮງຮຽນສາວຄູ ແລະ ສາວຄູກໍມີສ່ວນໜຶ່ງທີ່ວ່າມາຮ່ວມງານ. ແຕ່ວ່າຍັງບໍ່ຮູ້ຈຳນວນເງິນຊິໄດ້ເທົ່າໃດ. ມາເດີພີ່ນ້ອງເດີ ມາເອົາບຸນນຳກັນ ເຮັດບຸນຮ່ວມຊາດທຳບາດຮ່ວມຂັນ. ແຕ່ມື້ນີ້ອາກາດກະຮ້ອນໆ. ພາບບັນຍາກາດພີ່ນ້ອງ ມື້ນີ້ຫັ້ນຈະມີຂະບວນຟ້ອນຂອງນ້ອງນັກຮຽນ ທີ່ມາຈາກໂຮງຮຽນສາວຄູ ໂຮງຮຽນ ມສສ ຫັ້ນແຫຼະ. ອັນນີ້ແມ່ນຈະກຽມຟ້ອນແດ່ ນີ້ມາເດີ ມາເດີ ມີແຕ່ຜູ້ງາມໆ ຜູ້ລຸງລອຍໆຢູ່. ແຫ່ຜ້າປ່າສາມັກຄີ. ສະບາຍດີນະແມ່. ນຳໂດຍພະສົງ ແລ້ວກະຕໍ່ມາກະຈັ່ງແມ່ນຜູ້ໃຫຍ່ເນາະ ແນວໂຮມ ແລ້ວກະດ້ວຍຄູອາຈານ ແລ້ວກະພີ່ນ້ອງໃນຂອງຊາວບ້ານຊອກ. ນອກຈາກນັ້ນກະຈະມີນ້ອງນັກຮຽນ ຜູ້ທີ່ມີໃຈບຸນທັງຫຼາຍ. ອັນນີ້ໜ້າຕາຄືສາວຄູແມ່ນບໍ່? ນັກຮຽນກະນຸ່ງຊຸດໂຮງຮຽນ ເສື້ອຂາວ ແລ້ວກະແພບຽງບາຍ. ແຕ່ແພບຽງບາຍປົກກະຕິບໍ່ມີໃນຊຸດນັກຮຽນດອກ. ານປານໃດແລ້ວນີ້ຫະ ຖ້າເກັບຜູ້ເບົາແທ້ກະຕານະ. ມານແລ້ວບັດນີ້ ມານແລ້ວບັດນີ້. ຫຼັງຈາກແຫ່ແລ້ວເນາະພີ່ນ້ອງເນາະ ເພິ່ນກະຊິມາຖວາຍແລ້ວບັດນີ້ ມາຖວາຍຜ້າໄຕ ເພິ່ນເຮັດຜ້າປ່າສາມັກຄີ. ຜູ້ບໍ່ໄດ້ກໍຍໍມືນຳກໍໄດ້ ຍອກເດີ ໄດ້ບຸນຄືກັນ ຍອກ. ບໍ່ແມ່ນ ຂໍນຳເພິ່ນ. ຊິເຫັນໄກໆເດີພີ່ນ້ອງ ເພິ່ນຊິຂຽນປັດໄຈ ຂຽນຜ້າໄຕ ຄ່າລຸນ. ທີ່ໃຫ້ກັບລູກຫຼານນັກຮຽນ.